ມື້ວານນີ້ພາກັນໄປຫຼິ້ນຢູ່ບ້ານເທິງ ແຕ່ວ່າບໍ່ໄດ້ພາຟືກັດໄປນຳ. ພາກັນໄປແຕ່ສອງຜົວເມຍ ໄປຮອດແລ້ວເຫັນເຄື່ອງຫຼິ້ນຂອງຜູ້ນ້ອຍຫຼາຍໆ. ໄປເຫັນເຂົາໂຍນບ່ວງເອົາຂອງຫຼິ້ນຜູ້ນ້ອຍນີ້ ແປດບ່ວງ 20 ຢວນ. ຂ້ອຍກັບປ້າໆຂອງຟືກັດໂຍນຜູ້ລະສີ່ບ່ວງ, ປ້າໆຂອງຟືກັດຫັ້ນໂຍນບໍ່ໄດ້ຈັກອັນເລີຍ. ຂ້ອຍຫັ້ນໄດ້ສອງອັນ, ໄດ້ລົດກັບປືນໄປຕ້ອນຟືກັດ. ຄົນຫຼາຍແທ້ຫຼາຍວ່າ ຄຶກຄື້ນເອົາແທ້ເອົາວ່າ. ອັນນີ້ຫັ້ນແມ່ນຕຶກເບັດເອົາໂຕເຕົ່ານ້ອຍ. ທຳອິດຂ້ອຍຄິດວ່າໂຕເຕົ່າປອມ, ທີ່ແທ້ແລ້ວແມ່ນໂຕເຕົ່າແທ້. ຄັນວ່າຕຶກໄດ້ແລ້ວກໍເອົາເມືອເຮືອນໄປລ້ຽງຢູ່ເຮືອນເລີຍ. ແລ້ວກໍມາເຫັນເຂົາຫຼິ້ນອັນນີ້ອີກ. ເຂົາຫຼິ້ນເປັນຕາມ່ວນຢູ່ກໍ ພໍ່ແມ່ເຂົາກໍນັ່ງຫຼິ້ນນຳເຂົາ. ຈັກວ່າເຂົາຮ້ອງວ່າອັນໃດ ຂ້ອຍກໍບໍ່ຮູ້ອັນນີ້ນີ້ນະ. ມື້ວານນີ້ໂຄດເສຍດາຍຂະໜາດເລີຍທີ່ບໍ່ໄດ້ພາຟືກັດໄປຫຼິ້ນນຳ. ມີແຕ່ແນວຄັກໆ ທັດອັນເຂົາຫຼິ້ນມື້ວານນີ້. ໄປເຫັນແລ້ວຄວາມວ່າເສຍດາຍ ເກືອບວ່າພາກັນກັບມາເຮືອນໄປຮັບຟືກັດແລ້ວລະ, ແຕ່ວ່າມັນກໍເອົາໄກແດ່ ຢ່າໂທ. ຄັນວ່າຟືກັດມາເຫັນນີ້ບໍ່ໃຫ້ວ່າເລີຍ ຄວາມຊົມຄວາມດີໃຈ. ມີແນວໃຫ້ຜູ້ນ້ອຍຫຼິ້ນຫຼາຍແທ້ຫຼາຍວ່າ, ຟີລປະມານວ່າບຸນບ້ານເຮົາ ແລ້ວເຂົາເອົາສະໄລເດີເອົາອັນໃດມາຕັ້ງ ແລ້ວໃຫ້ຜູ້ນ້ອຍໄປຫຼິ້ນຫັ້ນນະ. ເຫັນແລ້ວກໍຄິດຮອດຕອນຕົວເອງຍັງນ້ອຍ, ສະໄໝແຕ່ກີ້ຫັ້ນມີແຕ່ມ້າໝູນພຸ້ນລະ ສະໄໝຂ້ອຍນະ. ໄດ້ຂີ່ໄດ້ນັ່ງມ້າໝູນແລ້ວຖືວ່າສຸດໆລະ ສະໄໝແຕ່ກີ້ຫັ້ນ ໃຜທັນແດ່. ອັນນີ້ນີ້ນະຄັກໆ, ຂ້ອຍເຫັນແລ້ວຂ້ອຍມັກອັນນີ້ນີ້ແຫຼະ. ບໍ່ໄດ້ມີແຕ່ຜູ້ນ້ອຍທີ່ນັ່ງໄດ້, ຜູ້ໃຫຍ່ກໍຂຶ້ນໄປຂີ່ໄດ້ຄືກັນ. ບ່ອນທີ່ຈຸຂ້ອຍໄປຫຼິ້ນນີ້ບໍ່ແມ່ນໃນເມືອງ, ໃກ້ໆກັບບ້ານແມ່ຍ່າຂ້ອຍ, ຂີ່ລົດຈັກໄປບຶດໜຶ່ງກໍຮອດ ບໍ່ໄກປານໃດ. ຕອນພາກັນມາຫັ້ນລົດຕິດແທ້ຕິດວ່າ, ລົດຫຼາຍເຕີບ, ຂະໜາດວ່າບໍ່ແມ່ນໃນເມືອງ, ຄັນແມ່ນໃນເມືອງແຮ່ງຫຼາຍ, ຄົນແຮ່ງຫຼາຍ, ແຮ່ງແໜ້ນໜາກວ່ານີ້. ແຕ່ວ່າຂີ້ຄ້ານໄປ ລົດມັນຕິດ. ຂ້ອຍພັດບໍ່ມັກບ່ອນທີ່ຄົນຫຼາຍໆ ແລ້ວກໍລົດຫຼາຍໆ. ຂະໜາດວ່າບ່ອນນີ້ນີ້ກໍເກືອບວ່າຈະບໍ່ມາ. ກິດຈະກຳແບບນີ້ກໍບໍ່ແມ່ນວ່າທຸກມື້ດອກທີ່ເຂົາຈະມີ. ກຸດຈີນ ຫຼືວ່າມື້ວັນສຳຄັນ ເຂົາກໍຈະເອົາມາວາງມາລົງ. ຄ້າຍກັບບຸນບ້ານເຮົາຫັ້ນເລີຍນະ. ບຸນບ້ານແລ້ວເຂົາກໍເອົາສະໄລເດີ ເອົາມ້າໝູນມາລົງ. ອັນນີ້ນີ້ກໍຄັກຄືກັນກໍ, ແຕ່ວ່າມັນໝູນໄວໆ. ອັນນີ້ເບິ່ງຊົງນັ່ງບຶດໜຶ່ງແລ້ວຄືຈະວິນຫົວນີ້ລະ. ອັນນີ້ຫັ້ນຜູ້ໃຫຍ່ຂ້ອຍກໍເຫັນຂຶ້ນໄປນັ່ງຄືກັນ. ກ່ອນທີ່ຈຸຂ້ອຍຈະມາຫຼິ້ນມື້ວານຫັ້ນນະ ກິນເຂົ້າເຊົ້າແລ້ວ ແລ້ວແມ່ຍ່າບອກວ່າໃຫ້ພາກັນອອກມາຫຼິ້ນແດ່ແມ່, ປີໃໝ່ຟ້າໃໝ່ໃຫ້ອອກມານອກແດ່. ກ່ອນຈະມາລາວກໍໄດ້ເອົາອັງເປົາໃຫ້ສາມພໍ່ແມ່ລູກ, ໃຫ້ຜູ້ລະອັນ, ທັງໝົດຫັ້ນໄດ້ສາມອັນ. ເສຍດາຍແຕ່ກ່ອນມາຫັ້ນພາກັນກິນເຂົ້າສວຍກ່ອນລະ ທ້ອງກໍເລີຍບໍ່ຄ່ອຍຫິວປານໃດ. ມາແລ້ວເຫັນອັນກິນຫຼາຍໆ, ເຂົາຂາຍອັນກິນຂາຍປີ້ງອັນໃດບັກຫຼາຍໆ, ມີແຕ່ແນວເປັນຕາແຊບ. ຂະໜາດວ່າກິນເຂົ້າສວຍອີ່ມໆແລ້ວມາຍັງວ່າຢາກ, ຄັນຊົ່ວວ່າຫິວໆເຂົ້ານີ້ມາແຮ່ງບໍ່ໃຫ້ວ່າເລີຍ. ພາກັນຍ່າງມາໄກເຕີບ ແລ້ວມາເຫັນເຂົາເຈົ້າຫຼິ້ນໝາກອັນນີ້, ໂຍນໝາກປິງປອງໃນໃສ່ຈອກ, ແຕ່ລະຈອກຈະມີເງິນເບິດທຸກຈອກ ຕັ້ງແຕ່ 1 ຢວນຫາ 100 ຢວນ. ຂ້ອຍຫັ້ນໂຍນໄດ້ 30 ຢວນຕຳວ່າ. ເຮົາເບິ່ງເຂົາໂຍນຫັ້ນຄືວ່າງ່າຍຢູ່, ແຕ່ວ່າບັດເຮົາໄປໂຍນເອງຍາກໆ. ໄດ້ກຳໄລ 10 ຢວນ, ເສຍ 20 ຢວນ ແລ້ວໄດ້ໝາກປິງປອງຫັ້ນເຕັມກະຊ້າໜ້ອຍໜຶ່ງ. ຍ່າງໄປຍ່າງມາແລ້ວຮູ້ສຶກວ່າເມື່ອຍໆຮ້ອນໆ, ເຫັນເຂົາຂາຍກະແລັມນີ້ກໍເລີຍວ່າຊື້ກິນຈອກໜຶ່ງ. ຄືວ່າຄົນຂາຍເຂົາຮູ້ໃຈນີ້ລະ, ແບບວ່າຄົນຍ່າງໄປຍ່າງມາແລ້ວຄົນຈະຮ້ອນ ແລ້ວກໍມາຊື້ກະແລັມຫັ້ນກິນຊີ້ນະ. ຖັງຮູລູນີ້ຂ້ອຍເຫັນຜູ້ນ້ອຍເຂົາຊື້ກິນຫຼາຍໆຄົນ, ຜູ້ໃຫຍ່ກໍກິນບັກຫຼາຍໆຄົນ. ຂ້ອຍເຫັນແລ້ວຂ້ອຍກໍອົດບໍ່ໄດ້ຊື້ກິນອັນໜຶ່ງ. ຄວາມຫວານນີ້ບໍ່ໃຫ້ວ່າເລີຍ, ຫວານແທ້ຫວານວ່າ. ກິນຂອງເຢັນຂອງຫວານແລ້ວກໍມາຕໍ່ດ້ວຍຂອງຄາວ, ປີ້ງປາໝຶກ. ສັ່ງທັງເບິດສອງໄມ້, ຢືນຖ້າດົນໆ ຊົ່ວວ່າຈະໄດ້, ແຕ່ວ່າມັນກໍແຊບຢູ່. ຍ່າງມາອີກແລ້ວມາເຫັນເຂົາເຈົ້າຂາຍຂອງຫຼິ້ນເປັນມັງກອນ ຫຼືວ່າເປັນງູນ້ອຍນີ້ລະ, ແລ້ວກໍມີຕຸກແກ ມີກັບແກນຳ. ແຕ່ວ່າສັງເກດເບິ່ງຕົນໂຕມັນຈະເປັນແຫຼມໆໜ້ອຍໜຶ່ງ, ຂ້ອຍກໍເລີຍບໍ່ໄດ້ຊື້ ເພາະວ່າຟືກັດຍັງນ້ອຍ, ຖ້າຟືກັດໃຫຍ່ໜ້ອຍໜຶ່ງກ່ອນ. ມື້ກີ້ຫັ້ນກິນປີ້ງປາໝຶກໄປແລ້ວສອງໄມ້, ແຕ່ວ່າຍັງບໍ່ພໍ, ມາເຫັນປີ້ງຈີນນີ້ອີກ, ກໍເລີຍວ່າຊື້ກິນອີກ, ອົດບໍ່ໄດ້, ເຫັນມັນເປັນຕາແຊບ, ເຂົາປີ້ງແລ້ວຫອມໆ. ຂ້ອຍນີ້ກໍຊົງບໍ່ຢາກບໍ່ຫິວປານໃດ, ແຕ່ວ່າຕາດີໃຫຍ່ກວ່າທ້ອງສະເໝີ. ຈັບໃສ່ກະຕ່າຫຼາຍແທ້ຫຼາຍວ່າ, ມີໂຕຫອຍແລ້ວກໍມີໂຕດ້ວງພ້ອມ, ແຕ່ວ່າຂ້ອຍເລືອກເອົາແຕ່ໂຕດ້ວງໄມ້ດຽວ, ໂຕຫອຍນີ້ຂ້ອຍບໍ່ໄດ້ເອົາຊ້ຳ. ໃຫ້ເຂົາເຈົ້າປີ້ງຈີນຖ້າ ແລ້ວຈຸຂ້ອຍກໍພາກັນມາເລາະຊຸບເປີມາເກັດ. ພໍດີຍ່າງມາເຫັນໝາກກ້ວຍງາວນີ້ ກໍເລີຍວ່າຊື້ໝາກກ້ວຍງາວໜ້ອຍໜຶ່ງ ເພາະວ່າຟືກັດຫັ້ນມັກກິນໝາກກ້ວຍແຮງ. ແລ້ວກໍມາເຫັນໝາກໄມ້ອັນນີ້ແປກໆ ບໍ່ເຄີຍເຫັນ ແລ້ວກໍບໍ່ເຄີຍກິນຈັກເທື່ອ, ຂ້ອຍກໍເລີຍວ່າຊື້ໄປຊີມສອງໜ່ວຍ. ຂ້ອຍຫາກໍຮູ້ວ່າມີຊຸບເປີມາເກັດຢູ່ບ່ອນນີ້ ບ່ອນໃຫຍ່ໆ ສາ ຜ່ານມາຫັ້ນມາຕະຫຼອດ, ແຕ່ວ່າບໍ່ເຄີຍເຂົ້າຈັກເທື່ອ ເພາະວ່າບໍ່ຮູ້ເດ້. ມື້ວານນີ້ກໍເປັນຄັ້ງແລກທີ່ຂ້ອຍເຂົ້າໄປເລາະ. ອອກມາຈາກຊຸບເປີມາເກັດ ແລ້ວກໍມາແວ່ເອົາປີ້ງຈີນນີ້ຕໍ່. ເຂົາເຈົ້າຈົນວ່າເກືອບລືມວ່າຈຸຂ້ອຍສັ່ງປີ້ງຈີນໄວ້. ຄລິບນີ້ນີ້ກໍຈະມີສຽງວົນໆໜ້ອຍໜຶ່ງ ເພາະວ່າຕອນຂ້ອຍພາກສຽງນີ້ ຂ້ອຍອອກມານອກຄົນຫຼາຍໆ ທັງສຽງລົດ ແລ້ວກໍທັງສຽງຄົນ. ກິນອີ່ມຈົນວ່າແໜ້ນທ້ອງ ແລ້ວກໍພາກັນເລາະຍ່າງບຶດໜຶ່ງ. ກຳລັງວ່າຈະພາກັນກັບ ແລ້ວບັງເອີນພັດມາເຫັນໝາກນັດນີ້. ໝາກນັດພັດສີສັນເປັນຕາແຊບຕາແຊບ. ຂ້ອຍແຮ່ງວ່າຢາກກິນໝາກນັດມາແຕ່ດົນລະ ກໍເລີຍວ່າຊື້ໝາກນັດໄມ້ໜຶ່ງ ແລ້ວກໍແຄນຕາລູບໄມ້ໜຶ່ງ. ແຕ່ວ່າໝາກນັດຫັ້ນເສຍທີໜ້ອຍໜຶ່ງ ຢາກສົ້ມໂພດ.